ມີແຕ່ຜັກຫອມມາຝາກນີ້ ໄມ່ໄດ້ນະ ເນົ່າເນາະ. ນັ້ນເດ້ ເພິ່ນເອົາລູກໃພ້ມາເຮືອນເດ້. ຮະ ເອົາມາແລ້ວບໍ່? ເອົາມາແລ້ວ ກະທ່ອງ ໄດ້ຈຳປີໄດ້ 9 10 ອັນນີ້ລ້ານໜຶ່ງ ໄດ້ໃບ 50 ນີ້ໄດ້ຫຼາຍເນາະ. ມື້ໜ້າຊິແຕກໃບພັນມາ. ຕອນນີ້ບ່າວຕຸກກັບອ້າຍສີຫອມເດີນທາງມາຮອດບ້ານໃໝ່ວັງເງືອກເນາະ. ຫຼາຍຄົນກໍອາດຊິຄຸ້ນເຄີຍດີວ່າບ່າວຕຸກເດີນທາງມາຫາໃຜ ກໍຄືເດີນທາງມາຫານາງເອກເບີໜຶ່ງຕະຫຼອດການ ກໍຄືນ້ອງອາລິດ ຂວັນໃຈໜຸ່ມໄທພີ່ນ້ອງ. ມາຮອດແລ້ວນີ້ກັບອ້າຍສີຫອມເນາະ ເດີນທາງມານີ້ລະ. ໜ້າບ້ານເພິ່ນກໍຈະມີຕົ້ນໝາກພ້າວຕົ້ນນີ້ແຫຼະພີ່ນ້ອງ ແກ່ງກວຍໄປມາຢູ່ ບັນຍາກາດເຢັນສະບາຍເລີຍ ທີ່ໜ້າບ້ານນ້ອງອາລິດ. ແລ້ວກໍມີໄກ່ພຸ້ນ ໄກ່ເຮົາຊື້ຢູ່ວິລະພີ່ນ້ອງ ເພື່ອຈະມາຕົ້ມ ໄດ້ໂຕນີ້ມາກິນ. ເອົ້າ ດຽວຂຶ້ນໄປຫານ້ອງແລ້ວພີ່ນ້ອງ ປົດເກີບກ່ອນ. ບ້ານສວນ ບ້ານສວນ ສະບາຍດີແມ່ເຖົ້າ? ເອີ ສະບາຍດີ. ໂອ້ ສະບາຍດີ ມາລຸກຕະໄຄເດ້. ເປັນແນວເລີ ຫາກະລຸກຕະໄຄ ເຈັບແອວ ໄອ ເຈັບຫົວ. ໂອ້ ທັງໄອທັງ ອ້າວ ເຈັບຫົວ ບ້ານນີ້ກະສັກ ສັກຢາອີກ. ເບິ່ງເຂົ້າກະສຸກແລ້ວ ບໍ່ທັນລົງ ບໍ່ທັນລົງໄປ ຖ້າເດືອນນີ້ໝົດ ຖ້າໝົດອັນນີ້ກ່ອນ ກໍໝົດແລ້ວ. ຖ້າໝົດເດືອນນີ້. ເອີ ຍັງຊະຄືນກໍໝົດ. ຈັ່ງຫວະ ຄັນໄລ່ຕາມໄອ້ວັນທີ ເຂົາເວົ້າໝົດວັນອັງຄານ. ໂອ້ ຕາມຈັກຄ່ຳ ຈັກຄ່ຳນະບໍ່? ໄລ່ເປັນຄ່ຳບໍ່? ເອີ. ດຽວມື້ນີ້ກໍຈັກຄ່ຳ ມື້ນີ້ 12 ຄ່ຳບໍ່ ອ້າຍສີຫອມ? ມື້ນີ້ 12 ຄ່ຳບໍ່? ແຮມ 12 ຄ່ຳມື້ນີ້ ເຈົ້າ. ເອີ 12 13 ມື້ອື່ນ. 13 ມື້ອື່ນ. ເດືອນນີ້ໝົດ 14. ໝົດ 14 ບໍ່ 15 ເດືອນນີ້. ເຂົາວ່າໝົດ 14 ເຂົາວ່າ. ແລ້ວຊິເບິ່ງໃຫ້ ແລ້ວຊິເບິ່ງໃຫ້. ໂອ້ ເບິດວິດສິນນີ້ຈັ່ງຊິລົງ. ເອີ ເອີ ມາເຂົ້າແລ້ວພໍດີແລ້ວ. ເອີ ກ່ຽວກໍມີໄວ້ແລ້ວນະ ປີນີ້ມັນຍຸງ ຍຸງ ມັນຍຸງຫຼາຍເນາະ. ບ້ານສວນ ບ້ານສວນ. ໂອ້ ແຂງແຮງ ພໍໄປຊິເລີຍ. ບໍ່ເລີຍ ໄປຫຼິ້ນ ບໍ່ເລີຍ ເຫັນຢູ່ພຸ້ນ ຢູ່ນອກພຸ້ນ ບ້ານ. ອາລິດເອີຍ ໄໝເນາະ. ສະບາຍດີນ້ອງອາລິດ. ປາໂທ້ ກຳລັງຕົ້ມອີ່ຫຍັງນີ້ຫະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ເຈົ້າໄປຫາບໍ່? ປາໂທ້ ອາລິດເພິ່ນໄປຫາໜໍ່ໄມ້ມາ ແລ້ວກໍດັງໄຟຕົ້ມ. ອັນນີ້ແຫຼະອາຫານເຈົ້າເນາະ. ໂດຍ. ເປັນອີ່ຫຍັງດັງນະ? ມັນເປັນສີດຳໆ. ເປັນສີດຳໆ. ຢ່າໄປຕິດມັນໄດ໋ ຈົນມັນເປື່ອຍມັນຫຍັງນະ. ບໍ່ ບໍ່ໄດ້ເປື່ອຍ. ບໍ່ເປື່ອຍບໍ່? ເອີ ນີ້ ອັນ ມີແຕ່ຜັກຫອມມາຝາກນີ້. ໄມ່ໄດ້ນະ ເນົ່າເນາະ. ແນວອື່ນລະບໍ່ມີ ອັນມີແຕ່ຜັກຫອມມາຝາກນີ້. ເອົາ ສະບາຍດີອາລິດ. ສະບາຍດີ. ເອີ ດັງໄຟເພິ່ນຕົ້ມເພິ່ນເລີຍນະ. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ຖ້າອ້າຍເນາະ ຄັນຮູ້ວ່າອ້າຍມາບໍ່? ບໍ່ແມ່ນ ເປັນເພິ່ນລະຄືຕິດອັນຫູດັງ. ນັ້ນລະຈັ່ງຫວະ. ເປັນສິວ. ໂອ້ຍ ຄວາມຮັກເກີດແລ້ວຫັ້ນ. ເອີ ມີຄວາມຮັກແລ້ວ ສິວ ສິວລະຂຶ້ນ. ໂຕນີ້ໄດ້ອ້າຍເອົາມາຕອນ. ອີ່ຫຍັງ? ຈັກແຫຼະ ໂຄກິນເປັນຢູ່ບໍ່? ເປັນບໍ່ເຈົ້າເອງ? ເປັນບໍ່? ມາໂຄກິນໂຕນັ້ນ ມາເຂົ້າໜຶ່ງແຜ່ນໜຶ່ງເດ້. ໂອ້ຍ ໜຶ່ງກຳລັງກໍໄດ້. ເອີ ບໍ່ໃຫ້ໜຶ້ງແລ້ວ ເວົ້າມາກ່ອນ ຈັກໜ້ອຍຈັ່ງໜຶ້ງ. ກໍມັນແຫຼະ ຖ້າມີຊິຊື້ຊີ້ນ ແລະຊີ້ນງົວກໍບໍ່ມີ ຊີ້ນຄວາຍກໍບໍ່ມີ ມັນໝົດ ແຍະເລີຍ ບໍ່ມີ. ມັນຄ່ຳເດ້. ກໍເລີຍນີ້ເອົາໂຕນີ້ມາ ຊື້ເອົາໄດ້ນີ້ກໍໄດ້ ແສນປາຍ ແສນຫົກ. ກິນຢູ່ຕິ? ໂຕໜຶ່ງ. ເຄີຍກິນຢູ່ບໍ່? ກິນຢູ່. ກິນຢູ່ບໍ່? ແມ່ນຫຍັງນີ້? ເອົາໃຫ້ເດົາ. ໄກ່. ແມ່ນຊະບໍ່? ບໍ່ແມ່ນໄກ່. ບໍ່ແມ່ນ. ໂຈ້ຍ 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 ພາສາບຣູຕີເຂົາເອີ້ນວ່າໂຈ້ຍ. ຊື້ໄກ່ຜູ້ມາໃຫ້ເນາະ ຊິມາເຮັດກິນມື້ນີ້ເດ້ ຢູ່ເຮືອນນ້ອງສາວ. ຢູ່ກັນ ຢູ່ເຮືອນສອງສາມຄົນ ບໍ່ໄດ້ໄປໄຮ່ມື້ນີ້ເນາະ. ໄປ ສຸກ ສຸກ ໝົດເດືອນນີ້ ເດືອນນີ້ຈັ່ງໄປເນາະ. ຮູດເລີຍ ຊິໄດ້ໄປຮູດ ກ່ຽວໄດ້ທາງນີ້ໄດ້. ກ່ຽວບໍ່? ຫຼາຍເລີຍເນາະ. ຍຸກສະໄໝໃໝ່ແລ້ວ ບໍ່ໄດ້ອັນນັ້ນເນາະ ມີແຕ່ກ່ຽວເລີຍ. ໂອ້ ເຫັນຮູດລະ ເອັດ ສິບຊາວວັນ ເຂົ້າຍາກ. ເອີນະ ເຂົ້າຍາກ. ແມ່ນຄືບໍ່ຄວັນຄັກແທ້ອາລິດ. ອາບັງ ສຸກແລ້ວບໍ່? ອາບັງນີ້ ປົງບໍ່? ປົງຊະ ໄດ້ບໍ່? ຮ້ອນເດ້. ອາເຕາະ ອາເຕາະ ອາເຕາະ. ອີຫຍັງ? ເຫັນສອງຄົນບໍ່ໄດ້ມາ ບໍ່ໄດ້ບອກເດ້ວ່າມາສອງຄົນເດ້. ເຈົ້າຄິດວ່າອ້າຍມາຈັກຄົນ? ມາຜູ້ດຽວ. ມາຜູ້ດຽວເຈົ້າ. ເຄີຍມາຜູ້ດຽວເນາະ. ບ່າວຕຸກເຄີຍມາຜູ້ດຽວເດ້. ໂອ້ ແຮງແທ້. ຄົນແຂງແຮງ. ບາດນີ້ຄ້າງໝໍ້ໜຶ້ງເຂົ້າ ບາດນີ້ດັງໄຟໜຶ້ງເຂົ້າກ່ອນ ຈັ່ງເຮັດກິນ. ໂອ້ ມັນມີຫຼາຍປີແລ້ວ. ໂອ້ ຫຼາຍຟ້າຫຼາຍປີແລ້ວໝໍ້ໜຶ້ງ. ບູຮານ. ເອົ້າ ບໍ່ທັນເສີນ້ຳຄ້າງເລີຍ. ເຮັດແນວໃດບາດນີ້? ໂອ້ ເສີນ້ຳຫຼັງ. ເອົານ້ຳມາໃສ່. ໂອ້ ຄັກເນາະ ສູດເຈົ້າເນາະ. ຄັກເວີຍ ສູດອາລິດ. ມາລະເຮັດວຽກໃຫ້ເບິ່ງໂລດ. ດຸຂະໜາດອາລິດ. ພໍບໍ່ສ່ຳນັ້ນ? ພໍ. ແປະສ່ຳໃດ? ຮະ? ໃສ່ອີກໄງ ໃສ່ອີກ ເພາະວ່າຊິຕົ້ມໄກ່ນຳເດ້. ໄກ່ ບໍ່ ຕົ້ມໄກ່ໂລດຕ່າງຫາກ ຕົ້ມຕ່າງຫາກ. ຕ່າງຫາກບໍ່? ກິນເຂົ້າເກົ່າໄດ້. ຍັງບໍ່ມີ ເຂົ້າເກົ່າ. ເຂົ້າເກົ່າກໍກິນ ຊິເປັນຫຍັງ? ຊິເປັນຫຍັງເດ້. ໃຊ່ ໝ້າເຂົ້ານະ. ໂອ້ ໃນອັນນັ້ນພຸ້ນບໍ່? ບໍ່ໄດ້ໄປວຽກເລີຍບໍ່ຊ່ວງນີ້? ບໍ່. ຢູ່ແຕ່ເຮືອນເນາະ. ຢູ່ເຮືອນພັກຜ່ອນນະ. ບໍ່ໄດ້ເຮັດມັນຊະແມ່? ເອົາ ບໍ່ມີບ່ອນຊື້ບໍ່? ເຂົາບໍ່ເປີດບໍ່? ທາງຍັງຍາກຢູ່ ເຂົາຍັງ ເຂົາເຮັດຫຍັງ? ເຂົາຍັງເຮັດທາງບໍ່? ໂອ້ ຍັງບໍ່ທັນເຮັດທາງກະ ສົມພໍເນາະ ຈັ່ງວ່າບໍ່ໄດ້ເຮັດສວນໝາກສວນມັນຫຍັງເນາະ. ປຸຍເນາະ. ລົດໄຖໄປຈົນບໍ່ຢາກລອດລະທາງກະ. ໂອ້ຍ ມີແຕ່ລົດຈັກນະ ໄຄໆ ນີ້ ລະວັງຫູຕຳໄປນະ. ປຸ້ງ ນີ້ຫຼ່ຽມນີ້ ອາລິດເຮັດຫຼາຍເທື່ອແລ້ວນີ້. ບໍ່ ບ້ານສວນ ບ້ານສວນ ສະບາຍດີ. ກິນເລີຍແລ້ວເນາະ. ເຢີ ກີເອີຍ ໄປເລີຍ ໄປເລີຍ ໄປຫຼິ້ນແລ້ວເນາະ. ໄປຫຼິ້ນກາງບ້ານ. ຮະ ແຕ່ເກົ່າມັນບໍ່ໄດ້ສູບບໍ່? ເປັນໄຂ້ ເປັນໄຂ້ລະປະຢາສູບ. ເອົາປະ ເຫັນຫຼາຍມັນ ປະກ່ອນ. ໂອ້ ໄຂ້ໆ ລະສູບອີກ ໄຂ້ໆ ສູບອີກ ທັງຜົວທັງເມຍເນາະ. ຄັນວ່າດີໄຂ້ລະສູບໄດ້ເນາະ. ສູບໄດ້ ຕ້ອງເປັນໄຂ້ລະເປັນ ມີ ມັນຂິວໄດ໋. ໂອ້ ໄປ ອາລິດໜຶ້ງໄຟໜຶ້ງເຂົ້າພີ່ນ້ອງ ມາກໍໄດ້. ຮຽບຮ້ອຍ ຮຽບຮ້ອຍເນາະ. ໂອ້ ໄດ້ປະຕູງາມນີ້ເນາະ ປະຕູເນາະ. ແມ່ນຫຍັງງາມ ງາມ ແລ້ວກໍຍັງຈ່ອງປ່ອງຈ່ອງແປ້ງຢູ່ນີ້. ນີ້ ມັນຍັບໆ ເຂົ້າບໍ່? ມັນເປັນແນວໃດ? ປາໂຕ ອັນນີ້ບໍ່ປະຕູນີ້? ໄດ້ແລ້ວ. ນອນຢູ່ນີ້ ນອນຢູ່ນັ້ນ ວ່າເຮັດຕະໄຄ ເຮັດຕະໄຄກໍວ່າຢູ່. ໂອ້ຍ ສ່ຳນີ້ກໍພໍແລ້ວ ຕະໄຄນະ. ເສຍດາຍ ມານອນຢູ່ ເຮັດແນວນີ້ເອົາ. ເອົາ ຖືກແລ້ວນະ. ນີ້ພີ່ນ້ອງ ນີ້ແຫຼະຄືບັນຍາກາດ ນອນຢູ່ກຶບນີ້ເນາະ. ກຶບ ເຂົາເອີ້ນ ກຶບ ນອນຢູ່ຖ້ຳ. ອໍ ອາລິດ ເຈົ້າໜາວບໍ່? ອົບຜິວ ອົບຄັກອັນນີ້ນະ. ພໍຖືກເຈີໂຫເລີຍ. ຊວນທິດາມາ ຊວນທິດາມານຳ. ເພິ່ນວ່າອາຍອາລິດວ່າ ອາລິດ ອາລິດງາມ ອາລິດຂາວ ເພິ່ນວ່າເດ້. ຊວນມາ ມາເວົ້າ ມາສະປິກນຳກັນນີ້ນະ. ພາສາໂອ້ຍກັບພາສາຕຣີ ເຂົ້າກັນບໍ່? ກ່ຽວເຂົ້າກ່ອນ ແລ້ວມາກິນຊ່ວຍ ເນາະ ເນາະ ແມ່ນລະເນາະ. ຖ້າກ່ຽວເຂົ້າພໍດີເລີຍມາຊ່ອຍກັນລະວ່າ. ກໍແມ່ນແລ້ວເວົ້າ. ຂະໜາດປີກາຍນີ້ກໍຍັງມາຊ່ອຍເນາະ ອາລິດເນາະ. ຊ່ອຍແປັບດຽວ. ປີກາຍນີ້ມາບໍ່? ມາແຫຼະ ຂ້ອຍເອົາເງິນຈ້າງເລີຍ. ໂອ້ ຈ້າງຄົນແລ້ວມື້ດຽວເລີຍນະ ແປັບດຽວນະ ເຂົາເຮັດຮຽບຮ້ອຍເນາະ ອາລິດເນາະ. ໂດຍ ມາເທື່ອໃດກໍໂດ ມາເທື່ອໃດກໍອື້ໆ ໂດຍຊີ້ແຫຼະ. ເລີງເລີຍເນາະ. ກະດອກ ກະດອກ ໄປເກີຍນຳໄປ ເກີຍເອີນຳ ເກີຍເອີ. ເກີຍແລ້ວກໍແລ້ວແຫຼະເນາະ. ເກີຍລະປ່ຽນແອນນະ ໂດຍແອນນະ. ແຊມມາຕິ ຂັບລົດຈັກໃນປີນີ້ ແຊມມາເນາະ. ໂອ້ ຮຽບຮ້ອຍແລ້ວ. ໂອ້ ໄປໝູດອະລື່ຍເລີຍ. ໄປຮອດປີສັງເກາະ ມັນມີໄດ້ນ້ຳມັນ. ອໍ ມີໄດ້ນ້ຳມັນ ວິລະ. ໂອ້ ຮອດບໍ່ວິລະຈະໄປ ສັກທະເລທະເລເນາະ. ໄດ້ເງິນເຈີ ໝູ່ຕັ້ງແຕ່ເປາະເອົາເງິນມັນນະ ຊື້ນ້ຳມັນ. ເລື່ອຍໄມ້ເລົ້າ ເຈີມັນໝົດໄປ. ເງິນເອົາໃຫ້ນະ ໄປເລື່ອຍໄມ້ເລົ້າແລ້ວບໍ່? ເອົາ ໝົດເອີຍ. ເຮັດຕູ້ເຊບໄວ້ອາລິດ. ໄປເລີຍໄມ້ເຮັດເຫຼົ້າ. ກໍໄດ້ຍ້ອນລູກສາວນີ້ລະບໍເນາະ ລູກສາວຄຳ ລູກສາວຄູນເດ້ພີ່ນ້ອງເອີຍ ນີ້ໄດ໋. ຮຽບຮ້ອຍບາດນີ້ ລໍຖ້າແຕ່ ອໍ ໂຕ ສຸດເສັດຫົວຕານີ້ ຄວັນທຳມະຊາດ ສຸດຍອດເລີຍ. ສາດງາມເນາະ ສາດນີ້ເນາະ. ໂອ້ ໄດ້ມາແຕ່ໃສນີ້? ເອົາ ກໍເຮົາສານເອົາ ເຮັດເອງເລີຍ. ໄປກັນນຸພັນໄມ້ມາກາງຊິໂຕໄປມາໃຫ້ນັ້ນ. ຕອນທີ່ເຈົ້າໄປໃຫ້ນັ້ນນະ. ຕອນເຮົາກໍໄປນະ. ແບກມາໄດ້ເຮັດໄດ້ຈັກພື້ນນີ້ໄປມື້ນັ້ນ? ໂອ້ ຮອດຫ້າຫົກເຈັດມື້ພຸ້ນ ໄດ້ 10 ພື້ນ ເຮົາສານກໍ 10 ພື້ນ. ໂຕນີ້ໃຫຍ່ລື່ນໝູ່ຫັ້ນ ກາຍນັ້ນນ້ອຍ. ກາຍນັ້ນເຮັດນ້ອຍ ໂຕນີ້ເຮັດໃຫຍ່. ໄດ້ລູກໃພ້ມາເຮືອນເດ້ເນາະ ສານສັ້ນໃຫຍ່ນີ້ເນາະ. ບ່ອນເຂົານັ່ງຫຼິ້ນຮັບແຂກ. ເອົ້າ ໄມ້ ອັນເດ້ ສາດພື້ນບ້ານ. ອັນນັ້ນເດ້ ເພິ່ນເອົາລູກໃພ້ມາເຮືອນເດ້. ຮະ ເອົາມາແລ້ວບໍ່? ເອົາມາແລ້ວ ນັ້ນຫ້ອງນອນລູກໃພ້ນັ້ນ. ອໍ ກັບລູກຊາຍເພິ່ນນັ້ນ. ຜູ້ໃດ ຜູ້ໃດ? ນັ້ນ ອັນເດ້ ນັ້ນແຫຼະ. ອັນນັ້ນອີກໄດ໋ ເຮັດໃຫ້ກໍໄດ້ ພໍ່ເຖົ້າອີກໄດ໋ ເຮັດໃຫ້ໄດ໋ ພໍ່ປູ່ເພິ່ນນີ້ໄດ໋ ເຮັດໃຫ້ໄດ໋. ອໍ ເຮັດໃຫ້ລູກໃພ້ເດ້. ນອນ ລູກຊາຍບໍ່ໄດ້ເຮັດ. ນະ ເປັນລູກຊາຍເຮັດນະ. ຜູ້ນີ້ລະຫວາ? ຜູ້ນີ້ບໍ່? ຜູ້ນັ້ນ. ນີ້ ໄດ້ດົນແລ້ວ ເອົາລູກໃພ້ມາເຮືອນ. ເອົາປີນີ້ ເອົາມາກາງເດືອນ 6 ນັ້ນນະ. ໄດ້ຢູ່ປະມານຈັກເດືອນ ຫົກ ເຈັດ ແປດ ເກົ້າ. ຄົນຂອງແທ້. ໂອ້ ເຫຼົ້າໄຫ. ເຫຼົ້າໄຫ. ອັນນີ້ບໍ່ ອັນມີຮີດມີຄອງແລ້ວໂຕນີ້ແຫຼະເນາະ. ອ້າວ ຢາກລົງກ່ຽວເຂົ້ານີ້ ອັນນັ້ນນະ. ອັນນີ້ໄດ໋ ຕ້ອງໄດ້ເຮັດ ຕ້ອງໄດ້ເຮັດຮີດກ່ອນບໍ່? ອ້າວ ບໍ່ໄດ້ເຮັດຮີດ ໄຮ່ໜຶ່ງກໍແລ້ວ ກະທັງເຂົ້າໄຮ່. ອໍ ໄວ້ກິນ ມາກະເທີນຍັດເລີຍ. ໂອ້ ກະເທີນມາຫຼາຍ. ເບິດ. ເນົ່າຂຶ້ນໝົດແລ້ວ. ບໍ່ ໂອ້ ເຮັດແລ້ວແລ້ວເນາະ ເລົ້ານີ້ເນາະ. ງາມເນາະ ເລົ້ານະເນາະ. ເບິ່ງດູນີ້ ຂົນມາໝົດເລີຍບໍ່? ແຖວນີ້ຍັງມີເລົ້າໄຫ. ເນົ່າຄົນ ອັນນີ້ ຂອງແທ້ເລີຍນີ້. ໂອ້ ສອງ ສີ່ ຈັກໄຮ່? ສອງ ຫ້າໄຮ່ ສີ່ ຫົກ. ຮະ ຕົວນັ້ນໄມ່ໄດ້ເຊີ. ນັ້ນແຫຼະ ເຂົາເຈົ້າເອົາອີ່ຫຍັງນີ້ ຂີ້ຕົມແມ່ນບໍ່? ອັນນີ້ນະ ຂີ້ເຖົ້າ. ຂີ້ເຖົ້າບໍ່? ຂີ້ເຖົ້າໄຟນັ້ນນະ. ຕະຂີ້ເຖົ້າ. ອາລິດ ອາລິດ ມາພີ້ ອາລິດ ມານັ່ງຢູ່ພີ້ເລີຍເດີ ທີ່ສຳພາດນີ້ ນີ້ມານັ່ງຢູ່ພີ້ ມານັ່ງຂ້າງ. ອັນນີ້ມັນແສງມາທາງພຸ້ນ. ຮະ ບໍ່ແມ່ນ ຖືກແລ້ວນີ້ ຖືກແລ້ວ. ໂອເຄ ເອົານັ່ງລົງ. ແສງອີ່ຫຼີເນາະ ຍ້ອນອີ່ຫຼີ. ເອົ້າ ອາລິດມາທາງພີ້. ໂອ້ ເນາະ ນັ່ງດີໆ ນັ່ງຕະໝອບຕອບຂາ. ຂາເອີຍ ຂາເອີຍ ແຕ່ວ່າຂາເອີຍນະ ສຸດຍອດແລ້ວເນາະ. ນີ້ພີ່ນ້ອງ ເລົ້າໄຫ ອາລິດເຮັດເປັນບໍ່? ເລົ້າໄຫນີ້ ເປັນເນາະ. ເປັນເນາະ. ໂອ້ ນີ້ ເຄີຍບໍ່ອາລິດ? ອາລິດເຄີຍເຮັດບໍ່? ອ້າຍເຄີຍຖ່າຍບໍ່? ຄລິບເຈົ້າເຮັດເລົ້າໄຫເນາະ ເຄີຍເດ້ເນາະ. ມາບໍ່ທັນ ເຮັດດົນແລ້ວບໍ່ນີ້? ວານນີ້ໂລດເດ້. ເຮັດວານນີ້ໂລດ. ກິນຍັງບໍ່ໄດ້ເນາະ. ໂອ້ ກິນກະທໍ່ວານນັ້ນເລີຍ. ອໍ ຍັງບໍ່ທັນເປັນເລົ້າ. ຈັກມື້ນີ້ຈັ່ງເປັນນີ້? ສາມມື້ກະເປັນ. ໂອ້ ປະມານສາມມື້ລະເປັນເນາະ. ສາມມື້. ມາຈະກິນກະເປັນທັງໝົດນະ ມາ ໂອ້ຍ ມັນມີທັນໄດ້ປຸກ ມັນຍັງບໍ່ຄັກ. ອັນນີ້ແມ່ນ ຖ້າສົມມຸດຢູ່ໃນຊົນນະບົດນີ້ ຕ້ອງມີເລົ້າໄຫ ທາງເມືອງບົວລະພາເຮົານີ້ ໄວ້ແກ້ຮີດແກ້ຄອງ. ກຽມຊິຈ້ຳຜີບໍ່? ຈ້ຳຜີກ່ອນຈະກ່ຽວເຂົ້າບໍ່? ກະທ່ອງ ບໍ່ໄດ້ຈ້ຳຜີໄດ້ ກະທ່ອງ ກະທ່ອງເດ້. ອໍ ກະທ່ອງເດ້. ຢາໂບນ ຢາໂບນ. ເຂົາເຈົ້າກະທ່ອງກ່ອນເນາະ. ບໍ່ ຄັນບໍ່ເຮັດລະຄະລຳ. ຢາໂບນລະຂວັນເຂົ້າ. ກິນເຂົ້າໃໝ່ລະເຮົາກິນບໍ່ໄດ້ ເຮົາບໍ່ເຂົ້າໃນເຮືອນ. ໂອ້ ຕ້ອງໄດ້ກະທ່ອງກ່ອນເນາະ. ກະທ່ອງ ເຂົາເອີ້ນວ່າກະທ່ອງ ກະທ່ອງ ກະທ່ອງຢາໂບນ. ກະທ່ອງຢາໂບນ. ຫຼັງຈາກທີ່ວ່າກະທ່ອງແລ້ວກໍຈັ່ງໄດ້ຮູດເຂົ້າ ຈັ່ງໄດ້ກ່ຽວເຂົ້າເນາະ. ບັດກ່ຽວເຂົ້າແລ້ວຮຽບຮ້ອຍປຸບ ແລ້ວກະໂຕທີ່ເຫຼືອນີ້ກະອາໄສຮັບອ້າຍນ້ອງແລ້ວບັດນີ້ເນາະ. ຕອບແທນແລ້ວບັດນີ້ເນາະ. ກະທ່ອງແລ້ວແລ້ວ ໝົດເຂົ້າມືແລ້ວ ໄຫ້ມີແຕ່ເພຍ ໄຫ້ຮອດພຸ້ນນະ. ເຂົ້າມືໝົດແລ້ວ. ນີ້ແຫຼະ ຍັດວານນີ້ອີກ. ໂອ້ ສະແດງວ່າເຮັດຮຽບຮ້ອຍແລ້ວ ຍັດໃໝ່ອີກ. ຮຽບຮ້ອຍແລ້ວ. ລໍຖ້າແຕ່ມື້ລົງເນາະບັດນີ້ເນາະ. ເປັນໃດ ເຂົ້າງາມບໍ່ປີນີ້? ໂອ້ຍ ບໍ່ໄດ້ງາມດອກ ໂຕແມ່ນນັ້ນຄົນ ບໍ່ໄດ້ງາມໄດ້ປີນີ້ໄດ້. ບໍ່ໄດ້ງາມບໍ່? ໂອ້ ນາງມິກ ມາພີ້ ມິກ ມິກ ນາງເອກຂ້ອຍໄດ້ຫັ້ນໃດ ນາງເອກລຸ້ນນ້ອງນະ. ມາພີ້ ເປົ້ານີ້ ເອົາ ບໍ່ຢາກໄດ້ບໍ່? ປີໂປ້ນະ ຊື້ຂະໜົມໃຫ້ໄດ້ຫັ້ນໃດ ເປົ້າລະ ມາພີ້. ເອົາ ທີ່ໄຫນວາຍແຫຼະ. ຮຽນຫ້ອງເລີແລ້ວປີນີ້ນີ້. ປ.3 ປ.3 ບໍ່? ຂຽນຊື່ຕົວເອງເປັນຢູ່ບໍ່? ໂອ້ຍ ຈັກເປັນ. ປ້າ ໂຕໃສ່ຄຳອີກ. ຄືກັນເລີຍກັບມັນ. ຄືລິດເລີຍນີ້ ເບິ່ງເດ້ ແກະອັນດຽວເລີຍນະເນາະ. ຄູ່ແຝດເລີຍ. ຄູ່ແຝດຄັກໆເລີຍນີ້ເນາະ. ອັນນີ້ນ້ອງສາວເພິ່ນພີ່ນ້ອງ. ຊື່ນີ້ເລີຍວ່າຜູ້ນ້ອຍ ໃຫຍ່ເປັນສາວ ນາງມິກ ນາງມິກ ອາລິດ ມິກ ອາລິດ ນາງມິກ ອີລິກ ອີມິກ. ລິກມິກ. ນ້ອງມິກ. ສາວງາມບ້ານປ່າ. ອີລິກ. ບໍ່ແມ່ນເນາະ ບໍ່ແມ່ນເນາະ ສາວລິກເນາະ ອີລິກ. ລິກ. ເອີ ຊາວລິກ. ລິກ. ເອີ ບໍ່ໃຫ້ເອີ້ນໄດ້ນັ້ນ ບໍ່ແມ່ນ ເຮົາເອີ້ນສາວນັ້ນ. ອໍ ສາວລິກບໍ່ແມ່ນ ໃຫ້ເອີ້ນອີລິກ. ອີລິກ. ບໍ່ໃຫ້ເອີ້ນແນວນັ້ນບໍ່? ໂຕໃດມ່ວນ? ໃຫ້ເອີ້ນຄືແມ່ເຈົ້າເອີ້ນບໍ່? ບໍ່ ບໍ່ມ່ວນເດ້ເນາະ. ເອົາ ອ້າຍມີຂອງຂວັນມາໃຫ້ເນາະ ເອົາຂອງຂວັນມາໃຫ້ຜູ້ໃດ? ແມ່ເພິ່ນ. ດີໃຈບໍ່ ຊິໄດ້ຂອງຂວັນ? ຮູ້ບໍ່ແມ່ນຫຍັງຂອງຂວັນ? ບໍ່ຮູ້. ບໍ່ຮູ້. ຕະດັງເລີຍເນາະ. ຕະດັງເລີຍບໍ່? ນາງມິກເດ້ ຢາກໄດ້ບໍ່ມິກ? ບໍ່ຕຸກຈັກຊິເອົາຫຍັງມາໃຫ້. ເອີ ມີຂອງຂວັນມາຝາກເນາະ ນ້ອງອາລິດກັບນ້ອງມິກເນາະ ແລ້ວແຕ່ເອື້ອຍເພິ່ນຊິໃຫ້. ເອື້ອຍໄພເດ້ ໄປໃສເອື້ອຍໄພ? ໄປຫຼັກລີ ໄປຫຼັກລີແລ້ວ ໄປຫຼັກລີ ໄປຫຼິ້ນແລ້ວ ໄປເລີຍດົງເຍົາ. ໂອ້ ໂອ້ຍ ພໍແຮງ ເພິ່ນຊຸມເຮົາມື້ຄ່ຳພຸ້ນ. ເອົ້າ ມາສຸດກ້ອງຍັງໃຫ້ຖ່າຍຄລິບເດ້. ອໍ ເອີ ຄົນບຣູຄືກັນ ແຕ່ວ່າເວົ້າພາສາຜູ້ໄທໄດ້ເດ້. ເອີ ເຂົາເຈົ້າ ເຜລີເຜລີເລີຍເດ້. ເຄີຍໃຊ້ຊີວິດນຳກັນກັບຜູ້ໄທ. ບ້ານນາເຕີບໍ່ເອົາມານີ້? ບໍ່ ບ້ານຜາພິລາງ. ຜາພິລາງ ຜາພິລາງ. ເອີ ໂອ້ ເປັນຜູ້ໄທກັບເຜົ່າບຣູເຂົາຢູ່ປົນກັນ ຢູ່ນຳກັນແມ່ນບໍ່? ແມ່ນ. ຜາພິລາງ. ມີ FC ເນາະ ເພິ່ນມາຝາກເງິນມາໃຫ້ອາລິດເນາະ ດົນແລ້ວເດ້. ທີ່ຈິງເພິ່ນຝາກມາຕັ້ງແຕ່ອ້າຍໂທຫາ 4-5 ມື້ກ່ອນພຸ້ນວ່າຊິມາເນາະ ແຕ່ວ່າຝົນຕົກ ແລ້ວອ້າຍກໍຄາວຽກແດ່ເນາະ ໄປເມືອງຊົນແດ່ ໄປພາເຂົາໄປຫາໝົກຫາໝໍ ຫາກະມານີ້ເນາະ ຈັ່ງໄດ້ວ່າຕົວະນ້ອງສາວເພິ່ນບໍ່ແມ່ນໃດເນາະ. ກໍມີຜູ້ໃຫຍ່ໃຈບຸນພຸ້ນແຫຼະ ຈາກ USA ເນາະ ຈາກອາເມລິກາເນາະ ເພິ່ນແຊັດຫາຢູ່ບໍ່? ເພິ່ນໄດ້ແຊັດຫຼິ້ນນຳຢູ່ບໍ່? ລຸງນະໃດ. ເອົາ ຮ້ອງອ້າຍເອົາກໍໄດ້ ຮ້ອງລຸງກໍໄດ້ ເພິ່ນຮັກເພິ່ນແພງ. ເຈົ້ານີ້ຄືແບບຄືນ້ອງສາວເພິ່ນ ເພິ່ນເວົ້ານະ ໜ້າຕາຂອງເຈົ້ານີ້ຄືນ້ອງສາວ ທັງດຸທັງໝັ່ນ. ເພິ່ນກໍເລີຍຝາກເງິນມາໃຫ້ ເປັນຈຳນວນເງິນນີ້ 2 ລ້ານກີບ ເພິ່ນຝາກມາເນາະ. ພໍດີຊື້ນ້ຳມັນເລີຍ. ເນີຍ ມີແຜນໂລດ ມີແຜນແລ້ວ. ໂອ້ ຝາກ ຊື້ນ້ຳມັນປັ່ນເຂົ້າບໍ່? ເອີ ກໍພໍດີປະສົບພົບພໍ້ແລ້ວເນາະ. ມັນກໍບໍ່ໄດ້ກົ້ນເນາະ. ອ້າວ ກົ້ນພັດຂາຍແຕ່ ກົ້ນພັດຂາຍ ອັນນັ້ນແຫຼະຈັ່ງວ່າ ກົ້ນພັດມີຈັກບ່ອນຂາຍເນາະ. ຍ້ອນມັນກໍບໍ່ໄດ້ກົ້ນນັ້ນແຫຼະຈັ່ງວ່າ ຈັ່ງວ່າໄດ້ອັນນັ້ນເລີຍ. ເອົາ ນັ່ງດີໆ ນັ່ງປິ່ນດີໆ. ເອີ ປິ່ນໃສ່ກ້ອງໃສ່ຫຍັງຄັກແນ່ລະບໍ່? ນີ້ແຫຼະພີ່ນ້ອງເອີຍ ມີຜູ້ໃຫຍ່ໃຈບຸນຈາກປະເທດໄທ ເພິ່ນຝາກເງິນມາໃຫ້ເນາະ ເປັນຈຳນວນເງິນ 2 ລ້ານກີບເນາະ ມາໃຫ້ນ້ອງອາລິດ ເພື່ອໃຫ້ນ້ອງເພິ່ນໃຊ້ຈ່າຍໃນຄອບຄົວ. ກໍດີໃຈເດ້ ຖ້າວ່າອ້າຍມາແຕ່ລະເທື່ອກໍບໍ່ມີຫຍັງມາຝາກມາໃຫ້ ກໍຮູ້ສຶກວ່າປານນັ້ນປານໃດ ເດີນທາງກໍບໍ່ຄ່ອຍຄຸ້ມປານໃດເນາະ. ນີ້ແຫຼະ ຈຳນວນເງິນ 2 ລ້ານກີບ ເບິ່ງເດີ ອ້າຍນັບກ່ອນເດີ. ເຈົ້າຊິນັບບໍ່? ບໍ່. ນັບເປັນບໍ່? ນັບເປັນບໍ່? ບໍ່ເປັນ. ເປັນກໍບໍ່ ເອີ ໃຜວ່າບໍ່ເປັນເນາະ. ໜຶ່ງ ນີ້ເດີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ລ້ານໜຶ່ງ. ໄດ້ໃບ 50 ນີ້ໄດ້ຫຼາຍເນາະ. ມື້ໜ້າຊິແຕກໃບພັນມາ ໃບພັນແຮງຫຼາຍ ຈັກ 2 ລ້ານເນາະ ເປັນມັດ ເປັນມັດເລີຍ ໃບພັນ 2 ລ້ານກີບເນາະ. ເອົາບໍ່? ບໍ່. ເອົາເດ້ ຢ່າວ່າບໍ່ເອົາເດ້. ເອົາ ນີ້ລ້ານໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ 2 ລ້ານ 2 ລ້ານ ເດີ. ອ້າວ ຈັ່ງໃດອ້າຍຊິຫອມຖ່າຍຮູບໃຫ້ເປັນທີ່ລະລຶກ ສົ່ງໃຫ້ເພິ່ນເບິ່ງ. ຈັ່ງໃດຕ້ອງມີຫຼັກຖານເດ້ ໃຫ້ເພິ່ນເບິ່ງເດ້. ເອົາ ຖືວ່າເມື່ອກີ້ນີ້ກໍໄດ້ຖ່າຍຮູບຮຽບຮ້ອຍແລ້ວພີ່ນ້ອງເນາະ. ອັນນີ້ເປັນຈຳນວນເງິນ 2 ລ້ານກີບເນາະ ກໍຄືຜູ້ໃຫຍ່ໃຈບຸນພຸ້ນແຫຼະ ຈາກອາເມລິກາເພິ່ນຝາກມາໃຫ້. ເປັນຈັ່ງໃດ ຮູ້ສຶກຈັ່ງໃດທີ່ມີຜູ້ໃຫຍ່ໃຈບຸນເພິ່ນຮັກເພິ່ນແພງ? ດີໃຈ. ດີໃຈບໍ່? ຮູ້ຈັກກັບອ້າຍນີ້ເປັນຈັ່ງໃດ? ຄຸ້ມຄ່າຢູ່ບໍ່? ຄຸ້ມ. ຄຸ້ມເນາະ ມີຄົນຮູ້ຈັກ ມີຄົນຮັກແພງແມ່ນບໍ່? ໂດຍ. ນັ້ນແຫຼະ ຫຼັງຈາກທີ່ວ່າຜ່ານໄປ 3-4 ປີແລ້ວເນາະ ອາລິດກໍເລີ່ມພັດທະນາ ມີພັດທະນາການຂຶ້ນຫຼາຍ ແບບບໍ່ອາຍກ້ອງ ກ້າເວົ້າ ກ້າສະແດງອອກ ຈາກແຕ່ກ່ອນນີ້ຫຼາຍ ຍ້ອນການບອກສອນນີ້ແຫຼະ. ຖ້າວ່າບ່າວຕຸກນີ້ໄດ້ມາດຸໆເນາະ ຫານ້ອງເພິ່ນດຸໆ ນ້ອງເພິ່ນກໍອາດຈະຄ້າຍໆ ຫຼືວ່າອາດຈະເປັນຄືກັບສາມສາວນັ້ນກໍເປັນໄປໄດ້ເນາະ. ເນື່ອງຈາກວ່າອັນນີ້ມັນໄລຍະທາງ 100 ປາຍກວ່າກິໂລແມັດ ທີ່ເຮົາເດີນທາງມາຫານ້ອງສາວເພິ່ນນີ້ ກໍເລີຍໄດ້ຍາດເວລາມາດົນໆມາເທື່ອໜຶ່ງ ກໍເລີຍເຮັດໃຫ້ນ້ອງສາວເພິ່ນນີ້ກຳລັງຊິໄປ ຄວາມໝາຍຄືກຳລັງເຂົ້າໄດ້ເຂົ້າເຂັນ ຫຼືວ່າເວົ້ານົວຫົວມ່ວນ ເວົ້າເປັນ ກຳລັງສະຫຼາດຂຶ້ນ ບັດບ່າວຕຸກພັດຫ່າງຈາກນ້ອງເພິ່ນ ກໍເລີຍເຮັດໃຫ້ນ້ອງເພິ່ນນີ້ດົນໆມາຫາ ກໍເລີຍຍັງອາຍຄືເກົ່າແມ່ນບໍ່? ໂດຍ. ບັດນີ້ບໍ່ອາຍຕິບັດນີ້? ດົນໆຕື່ນກ້ອງເທື່ອໜຶ່ງເນາະ. ບໍ່ອາຍເດີບັດນີ້ເດີ. ໂດຍ. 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 ລຶ້ງເດ້ ປົກກະຕິເພິ່ນແຫຼະເນາະ ເພິ່ນລຶ້ງເພິ່ນເຄີຍ. ເອົາ ມີຫຍັງຢາກບອກເພິ່ນບໍ່? ບອກຜູ້ໃຫຍ່ໃຈບຸນ ບອກເພິ່ນແດ່ ອວຍພອນໃຫ້ເພິ່ນແດ່ ໃຫ້ເພິ່ນຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ ຊີ້ແຫຼະ. ທີ່ ຂອບຄຸນຫຼາຍໆ. ຂອບຄຸນຫຼາຍ ໆ ທີ່ຜູ້ໃຫຍ່ໃຈບຸນ ທີ່ຜູ້ໃຫຍ່ໃຈບຸນ ເອັນດູ ເອັນດູ ເມດຕາ ເມດຕາ ຫຼານນ້ອຍ ຫຼານນ້ອຍ ອາລິດ ອາລິດ ແລະຄອບຄົວ ຄອບຄົວ. ຫຼານນ້ອຍອາລິດ ຫຼານນ້ອຍອາລິດ ກໍບໍ່ມີຫຍັງ ກໍບໍ່ມີຫຍັງ ຈະມອບໃຫ້ ຈະມອບໃຫ້ ນອກຈາກຄຳອວຍພອນ ນອກຈາກຄຳອວຍພອນ. ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ. ສາທຸ. ສາທຸ. ສ່ຳນີ້ກໍໄດ້ແລ້ວເນາະ. ອັນນີ້ຄືສອນນ້ອງເພິ່ນໄປເທື່ອລະເລັກເທື່ອລະນ້ອຍ ຕໍ່ໄປໃຫ້ຈື່ເດີ. ຄັນມີຄົນເອົາສິ່ງຂອງຫຍັງໃຫ້ຕ່າງໆ ກໍຕ້ອງພະນົມມືນົບ ແລ້ວກະເວົ້າແນວໃດໃຫ້ເພິ່ນ ຄຳເວົ້າຂອງເຮົາອອກມານີ້ນະ ສື່ອອກມານີ້ ໃຫ້ເພິ່ນມີຄວາມສຸກເນາະ ໃນສິ່ງທີ່ເພິ່ນເອົາໃຫ້ເຮົາ ມອບໃຫ້ເຮົາ. ເພາະວ່າຖ້າເຮົາຊິໄປທຳງານ ຫຼືວ່າໄປຫາເງິນ ໄປຮັບຈ້າງຮັບບ່າຍໝູ່ຢູ່ໃນເມືອງນີ້ ເດືອນໜຶ່ງນີ້ໄດ້ແຕ່ເດືອນລະລ້ານປາຍ 2 ລ້ານແມ່ນບໍ່? ສູງສຸດກໍ 2 ລ້ານ. ສູງສຸດກໍ 2 ລ້ານ ເພື່ອເຮົາຊິໄດ້ເງິນທຳງານເດືອນໜຶ່ງ 30 ວັນຈັ່ງໄດ້ເນາະ. ແຕ່ອັນນີ້ນີ້ເພິ່ນເອົາເງິນມາໃຫ້ເຮົາໂດຍທີ່ວ່າເຮົາບໍ່ໄດ້ອອກເຫື່ອເທແຮງ ບໍ່ໄດ້ຫຍັງເລີຍຕ່າງໆ ນີ້ກໍຖືວ່າຫາຍາກເດ້ ອາລິດເດ້ ເຈົ້າໂຊກດີເລີຍເດ້ເນາະ. ສະນັ້ນກະເງິນທີ່ເພິ່ນເອົາໃຫ້ນີ້ ເຈົ້າຈະໄປເຮັດຫຍັງ ເຈົ້າຈະໄປໃຊ້ຫຍັງ ກໍໃຫ້ມັນເກີດປະໂຫຍດເນາະ ໃຫ້ມັນສູງສຸດເນາະ ໃຫ້ໄດ້ໃຊ້ປະໂຫຍດນຳ. ກໍຄືນີ້ແຫຼະ ເຈົ້ານາຍແມ່ເພິ່ນຊິເອົາໄປໃສເກາະ? ຊື້ນ້ຳມັນ. ອາລິດໄດ້ຫຍັງແດ່ ມາໃຫ້ແຕ່ເທື່ອ ຊຸດກ່ອນໄດ້ຫຍັງ? ໄດ້ຫຍັງແດ່? ໂທລະສັບອ້າຍນີ້ ຖ້າໂທມາ ຈົນລຸກວັບແລ້ວເນາະ. ເອົາ ມອບເງິນໃຫ້ນ້ອງສາວເພິ່ນແລ້ວພີ່ນ້ອງເນາະ. ມື້ນີ້ກໍເງິນນີ້ຊິເກັບເອງບໍ່ ຫຼືວ່າໃຫ້ແມ່ເກັບ? ເກັບເອງ. ເກັບເອງ. ມີຕູ້ເຊບແລ້ວບໍ່? ມີແລ້ວ. ມີແລ້ວ. ໂດຍ. ຊິໃຫ້ແມ່ເທົ່າໃດໃສ່ນ້ຳມັນນີ້? ຮະ? ໃຫ້ລ້ານໜຶ່ງ. ໃຫ້ລ້ານໜຶ່ງ ຈອງໄວ້ລ້ານໜຶ່ງ. ໂອ້ ຖືວ່າເພິ່ນແພງແມ່ເດີນີ້ເດີ ໃຫ້ລ້ານໜຶ່ງໄດ໋. ຈົນໃຫ້ແມ່ຂໍອີກເດ້. ເອົາໃຫ້ອີກ. ແມ່ກໍນັ່ງຍິ້ມຢູ່ພຸ້ນພີ່ນ້ອງເນາະ. ພໍດີໄດ້ເງິນລົງເຮັດວຽກເນາະ. ອີກລ້ານໜຶ່ງກໍຈົ່ງໄວ້ໃຊ້ຈ່າຍແມ່ນບໍ່? ຍາມໂດຍຊີ້ແຫຼະ. ໂດຍ. ຄັນເວລາເຈົ້າໂດຍນີ້ໜ້າຮັກເນາະ ອ້າຍຊິບອກຊະ ເປັນຕາແພງເດີມິກເດີ. ມິກກໍຂໍນຳເອື້ອຍແລ້ວແຫຼະມິກ. ມິກເອົາຫຍັງ? ເອົາດີໂດບໍ່? ເອົາດີໂດບໍ່? ຮະ? ຮະ? ເອົາຫຍັງ? ເວົ້າຊິເຂີນໆ. ເອົາ ຖາມເພິ່ນໄປຕໍ່ ດຽວລົງໄປເອົານັ້ນໃຫ້ກ່ອນ. ເອົາໄປເດີ ເອົາ. ຊິໄດ້ຫຍັງນິກ? ຫື? ແລ້ວກໍຈຸແລ້ວນັ້ນ ແລ້ວ. ໂດຍນີ້ ໂດຍ. ເອົາຕະເລີຍ. ອ້າວ ປີໂປ້ ອ່ະ ເປັນຈັ່ງໃດເອົາ? ຂອບໃຈ. ມີຫຍັງມາຝາກ? ຂ້ອຍຮູ້ແລ້ວເຈົ້າຕ້ອງມັກໂຕນີ້ ແມ່ນບໍ່? ຂອງໂປດເພິ່ນແຫຼະເນາະ. ມັກຂະໜົມມັກຫຍັງແຫຼະ. ບໍ່ເຫັນຫຼານເນາະມື້ນີ້ເນາະ. ຫຼານໄປໃສ? ຫຼານຢູ່ແຕ່ເຮືອນ. ແຕ່ເຮືອນພຸ້ນບໍ່ມາເນາະ. ບໍ່ຮູ້ບໍ່ວ່າອ້າຍມາມື້ນີ້ ບໍ່ຮູ້ບໍ່? ຄັນຮູ້ແລ້ວມາເດ້ ຄັນຮູ້. ໂອ້ ມາລັດໂລດບໍ່? ໂອ້ ບ່າວຕຸກມີຂະໜົມຫຼາຍ ມາໂລດເດ້. ກຳລັງຫຼຸດມາໂລດແຫຼະເນາະ. ມື້ອື່ນກໍບໍ່ໄດ້ໄປໃສແມ່ນບໍ່? ຢູ່ເຮືອນເນາະ. ເອົາ ມື້ອື່ນເຮົາຊິໃຫ້ພາໄປໄຮ່ມື້ອື່ນ. ໝາກບວບເປັນແລ້ວບໍ່? ໝາກບວບ ອ້າຍຢາກກິນແກງໝາກບວບ. ເປັນ. ເປັນລະ ເປັນແລ້ວ. ໄປເອົາໄດ້ບໍ່? ເປັນຜູ້ໃຫຍ່. ກະນັ້ນແຫຼະ ຢ້ານຄືຮີດໄປ ໂອ້ຍ ໄປຜ່າໃຫ້ເຂົ້າບໍ່ໄດ້. ເຜົາຕະໂອ້ຍນີ້ເກາະຊອດຊະລໍວາຍເດ້ເຕະ ເອົາບໍ່ໄດ້ເດ້ ເພິ່ນປູກຂອງຝັງໃນນັ້ນເດ້ ຕະໂອ້ຍ ຢ່າໄປຮູດເຂົ້ານຳເຂົານີ້ກໍຮູດບໍ່ໄດ້ ມີແຕ່ໄປຖ່າຍຊື່ໆ ໄປຕາມຫຼັງເຂົາລະໄດ້ ຕົວຮູດລຽບຮ້ອຍນີ້ ໄປຜ່າເຂົ້ານີ້ເຂົານີ້ບໍ່ໄດ້ ເຂົາວ່າຜີຮ້າຍ ທັງຜິດຮີດ ໃຫ້ເຂົາໄປກ່ອນ ເຈົ້າຂອງໃຫ້ໄປກ່ອນ ແນວນັ້ນໄດ້ ຮີດເຂົ້າ ຮີດເຜົາຕະໂອ້ຍ ເຮົາໄປເຮັດກິນຢູ່ໄຮ່ເນາະ ກໍຄືໄປຫາຜັກໝີ່ສີຊອຍຢູ່ນັ້ນ ໄປຊົມໄຮ່ເຂົ້າເລີຍວ່າມັນງາມສ່ຳໃດແລ້ວເນາະ ແອກໆ ວ່າຊັ້ນ ໄປເບິ່ງອັນນັ້ນເຮົາບັດນີ້.